ສະບາຍດີ ມື້ນີ້ມາສອນເລກ ປ.5 ເນາະ ຢູ່ໜ້າ 75 ເດີ. ເຮົາໄປຊອກຄ່າສະເລ່ຍມື້ນີ້ນະ ຊອກຄ່າສະເລ່ຍ. ຂໍ້ໜຶ່ງ ຈຳນວນລຸ່ມນີ້ແມ່ນສະແດງເຖິງນ້ຳໜັກຂອງໝາກກ້ຽງຫົກໜ່ວຍ ກໍຄືນີ້ 170 ກຣາມ 150 ກຣາມ 160 ກຣາມ 150 ກຣາມ 140 ກຣາມ 130 ກຣາມ. ໜຶ່ງນ້ອຍ ຈົ່ງຊອກຫານ້ຳໜັກສະເລ່ຍຂອງໝາກກ້ຽງນະ. ອັນນີ້ໝາກກ້ຽງຫົກໜ່ວຍເນາະ ແຕ່ລະໜ່ວຍໜັກເທົ່າໃດ ເພິ່ນບອກຢູ່ໃນນີ້ເນາະ. ແລ້ວໄປຊອກຄ່າສະເລ່ຍຂອງມັນ. ຄ່າສະເລ່ຍກໍຕ້ອງແມ່ນໜຶ່ງໜ່ວຍເນາະ ຄ່າສະເລ່ຍຂອງຫົກໜ່ວຍນີ້ ແມ່ນໜຶ່ງໜ່ວຍຫັ້ນນະ ມັນຈະໜັກເທົ່າໃດ? ເອົາ ມາແກ້ຂໍ້ໜຶ່ງກ່ອນເນາະ. ນ້ຳໜັກສະເລ່ຍຂອງໝາກກ້ຽງໜຶ່ງໜ່ວຍມີເທົ່ານີ້ ໝາຍຄວາມວ່າເຮົາຕ້ອງເອົານ້ຳໜັກຂອງໝາກກ້ຽງຫົກໜ່ວຍຫັ້ນນະ ມາບວກເຂົ້າກັນ ແລ້ວກໍມາຫານຫົກເນາະ. ແລ້ວກໍໄດ້ບວກເຂົ້າກັນໄດ້ 900 ຫານຫົກ ຫານຫົກກໍອອກຢູ່ໜ່ວຍໜຶ່ງ ໝາຍຄວາມວ່າມັນຈະໜັກ ສະເລ່ຍແລ້ວນະ ໜ່ວຍໜຶ່ງໜັກ 150 ກຣາມ. ເອົາສະເລ່ຍຫົກໜ່ວຍນີ້ນະ ມາຄິດສະເລ່ຍເປັນໜ່ວຍໜຶ່ງ ມັນຈະໜັກຢູ່ 150 ກຣາມ. ຂໍ້ສອງ ບາດນີ້ຢູ່ໃນກະຕ່າມີໝາກກ້ຽງສາມໜ່ວຍ ທັງໝົດຈະມີຈັກກຣາມ ໝາກກ້ຽງສາມໜ່ວຍນະ? ບາດນີ້ເຮົາຊອກຄ່າສະເລ່ຍໜ່ວຍໜຶ່ງໄດ້ແລ້ວເດ ມັນ 150 ເນາະ. ບາດນີ້ໝາກກ້ຽງສາມໜ່ວຍທັງໝົດມັນຈະໜັກຢູ່ເທົ່ານີ້ ກໍຕ້ອງເອົາສາມນັ້ນມາຄູນ 150 ເນາະ ມັນຈະອອກ 3000 ກຣາມ ຫຼືວ່າແຕກວ່າເປັນກິໂລກໍແມ່ນ 3 ກິໂລເນາະ ນີ້ນະ. ແຕ່ເພິ່ນບໍ່ໄດ້ຖາມເປັນກິໂລ ເຮົາກໍຕອບເທົ່ານີ້ເລີຍເນາະ 3000 ກຣາມ. ຂໍ້ສາມ ບາດນີ້ ນ້ຳໜັກທັງໝົດ ສົມມຸດວ່າໝາກກ້ຽງຊຸມໜຶ່ງອີກມີນ້ຳໜັກ 6 ກິໂລກຣາມເນາະ ບາດນີ້ ແລ້ວມັນ ເວລາທີ່ນ້ຳໜັກສະເລ່ຍຂຶ້ນກັບຂໍ້ໜຶ່ງ ຄືຂໍ້ໜຶ່ງ ໝາຍຄວາມວ່ານ້ຳໜັກສະເລ່ຍມັນຂໍ້ໜຶ່ງເຮົາໄປຊອກໄດ້ມັນ 150 ກຣາມຕໍ່ໜ່ວຍ ໜ່ວຍໜຶ່ງໜັກເທົ່ານີ້ເນາະ. ຖ້າວ່າຢູ່ໃນ ອັນນ່າ ກະຕ່າໜຶ່ງມີໝາກກ້ຽງ 6 ກິໂລ ບາດນີ້ ມັນຈະຄາດວ່າມັນຈະມີໝາກກ້ຽງປະມານຈັກໜ່ວຍ? ນີ້ເຮົາກໍເອົາ 6000 ກຣາມຫັ້ນເນາະ ໝາກກ້ຽງ 6 ກິໂລກຣາມ ມັນຊິມີເທົ່ານີ້ໜ່ວຍ ນີ້ເຮົາມາຊອກ ເຮົາກໍເອົາ 6 ກິໂລກຣາມນີ້ ເຮົາມາແຕກມາເປັນກຣາມ ມັນຈະຢູ່ 6000 ກຣາມເນາະ. ເອົາມາຫານໃຫ້ໝາກກ້ຽງໜ່ວຍໜຶ່ງຫັ້ນນີ້ 150 ກຣາມຕໍ່ໜ່ວຍນີ້ນະ ມາຫານໃຫ້ໜ່ວຍໜຶ່ງຫັ້ນ ມັນໜັກ 150 ກຣາມນີ້ ມັນກໍອອກເປັນຈຳນວນໝາກກ້ຽງທັງໝົດເນາະ. ໝາຍຄວາມວ່າໝາກກ້ຽງ 6 ກິໂລກຣາມ ຈະມີຢູ່ 40 ໜ່ວຍ. ກໍແມ່ນແທ້ເນາະ ໝາກກ້ຽງ ອັນນ່າ ສາມໜ່ວຍນີ້ໜັກ 3 ກິໂລເດ້ ບາດນີ້ 6 ກິໂລເດ້ ກໍຄູນສອງຂຶ້ນໄປນະ ກໍເປັນ 40 ໜ່ວຍ ກໍຄືກັນ ເອົາຊອກອອກມາເນາະ. ບາດນີ້ຂໍ້ສອງ ບາດນີ້ ຕາຕະລາງລຸ່ມນີ້ສະແດງເຖິງຫ້າຄົນໂຍນບານບ້ວງ ຢູ່ໃນການແຂ່ງຂັນບານບ້ວງເນາະ ເພິ່ນຖາມວ່າສະເລ່ຍໜຶ່ງຄົນນີ້ໂຍນໝາກບານເຂົ້າຈັກເທື່ອ? ນັກຮຽນຫ້າຄົນນີ້ນະເນາະ ບາດນີ້ມາເບິ່ງຕາຕະລາງນີ້ແມ່ນຈຳນວນທີ່ໂຍນເຂົ້າເປັນເທື່ອເນາະ ຈຳນວນທີ່ໂຍນເຂົ້ານີ້ເປັນເທື່ອ. ແຕ່ທ້າວຊ້າງນີ້ໂຍນໄດ້ສາມເທື່ອ, ທ້າວໝີຫ້າເທື່ອ, ທ້າວເສືອໜຶ່ງເທື່ອ, ທ້າວສິງນີ້ບໍ່ໄດ້ຈັກເທື່ອ ເປັນສູນເທື່ອເນາະ, ທ້າວຕ່າຍມັນໄດ້ສາມເທື່ອ. ແລ້ວບາດນີ້ສະເລ່ຍຕໍ່ຫົວຄົນໜຶ່ງເນາະ ໃນຫ້າຄົນນີ້ເຮົາມາສະເລ່ຍ ມາຊອກຄ່າສະເລ່ຍຂອງມັນເນາະ. ສະເລ່ຍໜຶ່ງຄົນໂຍນໝາກບານເຂົ້າໄດ້ເທົ່ານີ້ເທື່ອ. ເອົາອັນນ່າ ຜົນການໂຍນຂອງຫ້າຄົນມາບວກເຂົ້າກັນເນາະ. ແລ້ວອັນນ່າ ສູດນີ້ອັນນ່າ ເຮົາກໍຕ້ອງໄລ່ເປັນຄົນຄືກັນເນາະ ບໍ່ແມ່ນເຮົາຊິ ມັນມີແຕ່ສີ່ຄົນໂຍນເຂົ້າ ແລ້ວຜູ້ນີ້ຍັງບໍ່ໂຍນເຂົ້າ ມັນເປັນສູນຊີ້ນະ. ເຮົາຊິມາບວກກັນຫານສີ່ກໍບໍ່ໄດ້ເດ້ ເຮົາຕ້ອງຫານໃຫ້ຫ້າເນາະ ເພາະມັນມີຫ້າຄົນ ອັນນີ້ຈະໂຍນໄດ້ສູນກໍຢ່າ ເຮົາຕ້ອງມາບວກເຂົ້າກັນທັງໝົດ ແລ້ວກໍມາຫານໃຫ້ຫ້າເນາະ. ມັນຈະອອກ 12 ສ່ວນ 5 ອອກ 2.4 ເທື່ອ. ທີ່ຈິງການໂຍນນີ້ມັນຈະເປັນຈຳນວນເທື່ອ ມັນບໍ່ສາມາດເປັນເລກຈຸດໄດ້ ແຕ່ວ່າຄ່າສະເລ່ຍນີ້ມັນສາມາດອອກເປັນເລກຈຸດໄດ້ເນາະ. ເຮົາມາຊອກຄ່າສະເລ່ຍນີ້ ຄ່າສະເລ່ຍໜຶ່ງຄົນໂຍນເຂົ້າໄດ້ 2.4 ເທື່ອເນາະ ອັນນີ້ເວົ້າຄ່າສະເລ່ຍຂອງມັນ. ບາດນີ້ຂໍ້ສາມ ທ້າວສຳລີຄິດຊອກຫາໄລຍະທາງແຕ່ເຮືອນຫາໂຮງຮຽນ ໂດຍນຳໃຊ້ບາດກ້າວ. ຂໍ້ໜຶ່ງ ຄວາມຍາວລຸ່ມນີ້ແມ່ນສິ່ງທີ່ໄດ້ຊອກຄວາມຍາວທີ່ຍ່າງ 10 ບາດກ້າວສາມເທື່ອນະ. ເພິ່ນຖາມວ່າໄລຍະສະເລ່ຍໜຶ່ງບາດກ້າວແມ່ນຈັກແມັດ? ອັນນີ້ຍ່າງ 10 ບາດກ້າວເທື່ອທີໜຶ່ງ 5.33 ແມັດ. ຍ່າງ 10 ບາດກ້າວເທື່ອທີສອງ ມາແທກໄດ້ແມ່ນ 5.29. ຍ່າງ 10 ບາດກ້າວເທື່ອທີສາມ ມາແທກໄດ້ຢູ່ 5.28 ເນາະ 10 ບາດກ້າວ. ເອົາຕອບຂໍ້ທີໜຶ່ງກ່ອນເນາະ. ບາດນີ້ເຮົາໄປຊອກຄ່າສະເລ່ຍຄວາມຍາວທີ່ຍ່າງ 10 ບາດກ້າວໜຶ່ງຄັ້ງ ມັນຈະມີເທົ່ານີ້ນະ. ອັນນີ້ເປັນ 10 ບາດກ້າວຢູ່ເດ້ນີ້ ບໍ່ທັນແມ່ນໜຶ່ງບາດກ້າວເນາະ. ເຮົາຕ້ອງເອົາສາມອັນນັ້ນມາບວກເຂົ້າກັນ ແລ້ວມາຫານສາມເນາະ. ມັນອອກເທົ່ານີ້ ອອກ 5.3 ແມັດ. ອັນນີ້ແມ່ນຕໍ່ 10 ບາດກ້າວເນາະ. ແລ້ວເພິ່ນຖາມວ່າໄລຍະສະເລ່ຍການຍ່າງໜຶ່ງບາດກ້າວເດ້ ມັນຊິມີເທົ່າໃດ? ບາດນີ້ໄລຍະສະເລ່ຍການຍ່າງໜຶ່ງບາດກ້າວ ອັນນີ້ແມ່ນ 5.3 ແມັດຕໍ່ 10 ບາດກ້າວ. ບາດນີ້ເຮົາຢາກຮູ້ວ່າການຍ່າງໜຶ່ງບາດກ້າວມັນຊິມີເທົ່າໃດ ກໍຕ້ອງເອົາ 5.3 ນີ້ມາຫານໃຫ້ 10 ອີກເນາະ ມັນຈຶ່ງຈະໄດ້ຢູ່ 0.53 ແມັດ. ສະເລ່ຍລະບາດກ້າວໜຶ່ງມັນກໍຍ່າງໄດ້ແມ່ນ 0.53 ແມັດ. ຂໍ້ທີສອງ ບາດນີ້ຍ່າງແຕ່ເຮືອນຫາໂຮງຮຽນແມ່ນ 600 ກ້າວເນາະ. ແລ້ວແຕ່ເຮືອນຫາໂຮງຮຽນຈະມີປະມານຈັກແມັດ ເພິ່ນຖາມ. ສະນັ້ນກ້າວໜຶ່ງເຮົາຮູ້ແລ້ວເດ້ ມັນມີຫົກບາດກ້າວ. ເຮົາກໍຕ້ອງມາຄູນດ້ວຍ 600 ເນາະ ເອົາ 0.53 ແມັດຕໍ່ມັນຕໍ່ກ້າວ ມາຄູນດ້ວຍ 600 ກ້າວ ມັນຈະເປັນໄລຍະທາງແຕ່ເຮືອນຫາໂຮງຮຽນນະ ມັນຈະອອກຢູ່ 318 ແມັດ. ຕົວນີ້ເຮົາຕອບຂໍ້ໜຶ່ງ ຂໍ້ສອງ ໃສ່ ຂໍ້ໜຶ່ງນີ້ກໍສະແດງວ່າເພິ່ນຖາມວ່າແມ່ນໄລຍະສະເລ່ຍໜຶ່ງບາດກ້າວແມ່ນຈັກແມັດ. ຕົວນີ້ແມ່ນໄລຍະສະເລ່ຍໜຶ່ງບາດກ້າວແມ່ນຈັກແມັດ. ໄລຍະແຕ່ເຮືອນຫາໂຮງຮຽນຈັກແມັດ. ອັນນີ້ກໍແມ່ນໄລຍະແຕ່ເຮືອນຫາໂຮງຮຽນນະ. ຕົວນີ້ກະດານບໍ່ພໍ ກໍເລີຍບໍ່ໄດ້ຕອບສາມຂໍ້. ເຮົາອາດຈະມາຕອບຢູ່ລຸ່ມນີ້ກໍໄດ້ ສາມຂໍ້ນະ. ຂໍ້ທີໜຶ່ງ ຄ່າສະເລ່ຍໝາກກ້ຽງໜຶ່ງໜ່ວຍ ອັນນີ້ກໍໃສ່ຂໍ້ໜຶ່ງ ຕອບ 150. ຂໍ້ທີສອງກໍແມ່ນໝາກກ້ຽງສາມໜ່ວຍໜັກ 3000 ກຣາມ ຕອບໄປ. ແລ້ວໝາກກ້ຽງ 6 ກິໂລກຣາມຊິໜັກເທົ່າໃດ ກໍ 40 ຕອບຂໍ້ສາມ ຂຽນໄປເລີຍນະ. ພະຍາຍາມເບິ່ງຄືນເນາະ.